ກົດໝາຍທຸລະກິດໂຕນີ້ນີ້ ຂ້າພະເຈົ້າຄິດວ່າຖ້າຜູ້ໃດໄປອ່ານແລ້ວຊິໄດ້ຄູ່ມືການເຮັດທຸລະກິດເນາະ ເພາະວ່າຢູ່ໃນກົດໝາຍເພິ່ນຊ່ອຍ ຄືກັນກັບເສຍອາກອນເນຍ ອັນນັ້ນ ຖ້າເຈົ້າໄປເຮັດອັນບໍລິສັດແລ້ວເຈົ້າໄປພະຍາຍາມໄປເສຍວ່າ ໄປຂາຍ ໄລ່ຄ່າແຂກຫຼາຍໆ ເພື່ອມັນເປັນຄ່າໃຊ້ຈ່າຍນະເນາະ ມັນກໍມີເພດານມັນ ຄືອາກອນເພິ່ນເວົ້າ ມັນມີກົດໝາຍມັນບັງຄັບ ມີຂໍ້ຕ່າງໆຢູ່ໃນຫັ້ນ ຢູ່ໃນອາກອນ. ສະນັ້ນ ຢູ່ໃນນີ້ ທ່ານຕ້ອງສຶກສາກົດໝາຍການລົງທຶນພາຍໃນຕ່າງປະເທດເນາະ ນະໂຍບາຍຂອງ ສປປ ລາວ ເປັນຫຍັງເນາະ ແຜນພັດທະນາເສດຖະກິດ ເຂົາມີຈຸດສຸມຫຍັງແດ່ ເພື່ອເປັນບ່ອນອີກເດ້ເນາະ ສ້າງລາຍຮັບບໍ ແກ້ໄຂຄວາມທຸກຈົນບໍ ຫຍັງຕ່າງໆ ທ່ານຕ້ອງມີເຫດຜົນໃນການເຮັດທຸລະກິດຂອງທ່ານຢູ່ໃນບ້ານນັ້ນເມືອງນັ້ນ. ຖ້າທ່ານໄປເຮັດຢູ່ປະເທດໃດປະເທດໜຶ່ງ ທ່ານຕ້ອງເຂົ້າໃຈນະໂຍບາຍຂອງເຂົາ ຈຸດສຸມຂອງເຂົາເປັນຫຍັງ. ຢູ່ ສປປ ລາວນີ້ ທ່ານກໍຕ້ອງຍົກບັນຫາວ່າທຸລະກິດເຮົານີ້ມີອິມແພັກ ພາສາອັງກິດ ມີຜົນກະທົບຕໍ່ເສດຖະກິດສັງຄົມຄືແນວໃດໃນ ສປປ ລາວເຮົານີ້ ສປປ ລາວເຮົານີ້ຕ້ອງການຫຍັງ ສ້າງວຽກເຮັດງານທຳບໍ ສ້າງຜະລິດຕະພັນໃໝ່ບໍ ແຕ່ເກົ່າມີຮອດ ເຂົາເຈົ້າເວົ້າເລື່ອງ 8 ແຜນງານບຸລິມະສິດ ເຄີຍໄດ້ຍິນບໍ? ໂຕນີ້ກໍແມ່ນໂຕໜຶ່ງ. ດຽວນີ້ມາເວົ້າສີ່ບຸກທະລຸຕ່າງໆ. ບາດນີ້ເວລາທ່ານໄດ້ໃບທະບຽນປຶບເນາະ ອັນນີ້ມັນກ່ອນທ່ານຊິໄປຕັ້ງແນ່ເນາະ ກົດໝາຍວ່າດ້ວຍວິສາຫະກິດ ທ່ານໄປເບິ່ງໂຕນັ້ນເປັນໂຕເລີ່ມຕົ້ນກ່ອນ. ເວລາທ່ານເຂົ້າໄປຢູ່ໃນດຳເນີນທຸລະກິດ ມັນຊິມີກົດໝາຍຫຍັງຂອງຫຼາຍໆຢ່າງເຂົ້າມາເນາະ. ຕໍ່ໄປນີ້ຄ່າໂຕນັກກົດໝາຍຊິແພງຂຶ້ນ ຄັນເຮົາເວົ້າເລື່ອງກະຕິກາກໍຫຼາຍຂຶ້ນ ເພາະນັກກົດໝາຍເຂົາຊິຄົ້ນຄວ້າໂຕຢ່າງຕ່າງໆ ເພື່ອມາເປັນຊ່ອງທາງໃຫ້ທ່ານເດີ. ຂ້າພະເຈົ້າບໍ່ຢາກບອກຊ່ອງທາງນະ ຂ້າພະເຈົ້າບໍ່ແມ່ນກູຣູເລື່ອງກົດໝາຍເດ້ ໃຫ້ເຂົ້າໃຈແນວນັ້ນເດ້ເນາະ. ເວລາທ່ານຢາກເຮັດທຸລະກິດໄດ້ດີເນາະ ໜຶ່ງລະແມ່ນຜູ້ປະກອບການຕ້ອງອ່ານກົດໝາຍຕ່າງໆທີ່ກ່ຽວຂ້ອງ. ຖ້າບໍ່ມີເວລາອ່ານ ກໍຕ້ອງມີທີ່ປຶກສາທີ່ດີເນາະ. ເວລາເຮົາໄອເດຍທຸລະກິດ ຂ້ອຍຊິເຮັດອັນນີ້ແນວນີ້ ມັນກ່ຽວຂ້ອງກັບກົດໝາຍໂຕໃດແດ່? ກົດໝາຍແຮງງານເດ້ແນວໃດ? ກົດໝາຍສິ່ງແວດລ້ອມ ກັນໄພ ຍັງມີບັກຫຼາຍໆກົດໝາຍລິຂະສິດ ຢ່າງກຳລັງສ້າງຂຶ້ນມານີ້. ບັດນີ້ຮອດມື້ທ້າຍປີເດ້ ຄືຂ້າພະເຈົ້າເລື່ອງພາສີ ເລື່ອງອາກອນເດ້ ເລື່ອງເຄຍອາກອນເດ້ ມີອາຊີບເຄຍອາກອນ ຄືຂ້າພະເຈົ້າວ່າເຄຍອາກອນ ເວລາທຸລະກິດເຈົ້າປ້ອງກັນທາງການເງິນ ກໍອາກອນເພິ່ນມາກວດພົບວ່າ ໂອ້ ຕ້ອງໄດ້ໄລ່ແພງ ເຂົາຖືກ ເຂົາເຮັດສອດຄ່ອງຕາມກົດໝາຍບໍ່? ຖ້າທ່ານໄດ້ຂໍ້ໃດຂໍ້ໜຶ່ງທີ່ເຂົາເຈົ້າບໍ່ສອດຄ່ອງ ທ່ານກໍສາມາດບາເກນນິງເຂົາເຈົ້າໄດ້ເນາະ ສາມາດຕອບເຂົາໄດ້ວ່າ ສິ່ງທີ່ທ່ານມານີ້ ຂອງຂ້າພະເຈົ້າເຫັນກົດໝາຍມັນເປັນຕົວນີ້ເດ້ ເປີດປັບຊິ ໂອ້ ບາງເທື່ອພະນັກງານອາກອນຫາຍຫົວວັບເລີຍເດ້. ແຕ່ວ່າເຂົາເປີດມາໃສ່ເຈົ້ານີ້ ມັນມີເຫດຜົນພຽງພໍບໍ່? ທ່ານກໍຕ້ອງໄດ້ຈ່າຍເນາະ ຄວາມໝາຍຢູ່ນີ້. ຫຼືວ່າທ່ານເກີດບັນຫາວ່າໄປກໍ່ຕັ້ງໃນປີທຳອິດແລ້ວ ຊິປິດກິດຈະການ ຫຼັກການລົ້ມລະລາຍມັນມີເນາະ ຫຼືວ່າຊິໄປແກ້ໄຂຂໍ້ຂັດແຍ່ງເວລາຮຸ້ນກັນນະ ເວລາທ່ານວ່າເຮັດສັນຍາໄປ ເຮັດສັນຍາໃຫ້ກັນຢືມເງິນນີ້ນະ ແລ້ວໄປຕັ້ງເປັນຊື່ບໍລິສັດເຈົ້າຜູ້ດຽວນະ ກໍລະນີນີ້ເກີດຂໍ້ຂັດແຍ່ງຂຶ້ນວ່າເຈົ້າຂອງທຸລະກິດໂຕນີ້ ຜູ້ປະກອບການນີ້ໄປຢືມເງິນຂ້ອຍ ແລ້ວຂ້ອຍຈະຟ້ອງເຈົ້າລົ້ມລະລາຍ ຟ້ອງນັ້ນແຫຼະ ມັນມີຫຼັກມັນເດ້. ສຳລັບ ສປປ ລາວເຮົານີ້ ຮູບແບບ ເວລາເຮົາຊິເລືອກຫົວໜ່ວຍທຸລະກິດ ມັນເປັນອັນນີ້ ອັນທີໜຶ່ງເຂົາເອີ້ນວິສາຫະກິດເອກະຊົນ, ວິສາຫະກິດຂອງລັດ, ວິສາຫະກິດປະສົມ, ວິສາຫະກິດລວມຫຸ້ນ ເຂົາເອີ້ນຊື່ວິສາຫະກິດ ເຂົາເອີ້ນທຸລະກິດ ເອີ້ນວິສາຫະກິດ. ວິສາຫະກິດສ່ວນບຸກຄົນ, ຫຸ້ນສ່ວນ ມັນມີສອງອັນ ຫຸ້ນສ່ວນສາມັນກັບຫຸ້ນສ່ວນຈຳກັດເນາະ ຂ້າພະເຈົ້າໄດ້ວິເຄາະແລ້ວວ່າມັນມີຈຸດດີຈຸດຫຍັງ ແລ້ວທີ່ເອີ້ນຊື່ບໍລິສັດ ມັນມີບໍລິສັດຈຳກັດກັບບໍລິສັດມະຫາຊົນ ທາງທີ່ເຈົ້າຈະໄປນະ. ຄຳຈຳກັດຕົວນີ້ ຖ້າທ່ານເລືອກ ສົມມຸດວ່າທ່ານເລືອກບໍລິສັດຈຳກັດ ທ່ານກໍຕ້ອງໄດ້ໄປອ່ານຫົວຂໍ້ຢູ່ໃນກົດໝາຍຕົວນັ້ນວ່າ ຖ້າເປັນບໍລິສັດຈຳກັດມັນມີຫຍັງແດ່ຢູ່ໃນຫັ້ນ. ຢູ່ ສປປ ລາວ ຂ້າພະເຈົ້າລືມໃສ່ເວັບໄຊໃຫ້ເນາະ ທີ່ຈິງກໍມີຢູ່ທາງລຸ່ມນີ້ເດີ ທີ່ເຮັດໃຫ້ພວກທ່ານສາມາດຢູ່ໃນທາງລຸ່ມນີ້ເນາະ. ເວັບໄຊທີ່ໜ້າເຊື່ອຖືທີ່ເປັນ ອັນນີ້ແມ່ນເວົ້າໃນນາມຂ້າພະເຈົ້າຊິໄປເປັນອັນຜູ້ປະກອບການເນາະ ຫຼືຂ້າພະເຈົ້າຊິເອົາກົດໝາຍມາເປັນຄູ່ມືຂ້າພະເຈົ້າ. ຂ້າພະເຈົ້າມີສາມເວັບໄຊທີ່ຂ້າພະເຈົ້າ ສາມສີ່ເວັບໄຊທີ່ຂ້າພະເຈົ້າໃຫ້ເຄຣດິດເລີຍ. ໜຶ່ງແມ່ນສະພາແຫ່ງຊາດເນາະ ສະພາແຫ່ງຊາດຈະມີກົດໝາຍຕ່າງໆເນາະ. ສະນັ້ນ ທຸກທ່ານຈະຕ້ອງຮູ້ໂຄງສ້າງນີ້ເດ້ ກົດບ້ານລິວ ເຂົ້າບ້ານລິວ ລິວຕາຕາມນີ້ນະເນາະ. ຢູ່ ສປປ ລາວ ເຮົາມີອັນທີໜຶ່ງນະແມ່ນບຸລິມະສິດ ແມ່ນລັດຖະທຳມະນູນເນາະ ທີ່ເຮັດເປັນນິຕິກຳກົດໝາຍ. ອັນທີສອງມານະແມ່ນກົດໝາຍ ຢູ່ໃນເວັບໄຊຂອງສະພາແຫ່ງຊາດມີປະມານ 100 ສະບັບ ທີ່ຂ້າພະເຈົ້າໂພສຢູ່ໃນຫັ້ນເນາະ ທີ່ຢູ່ໃນຫັ້ນມີ 100 ສະບັບ. ແຕ່ວ່າດຽວນີ້ຂ້າພະເຈົ້າຖາມຫ້ອງການຢູ່ກະຊວງຍຸຕິທຳ ເພິ່ນວ່າມີ 110 ແລ້ວເດີ ມີ 110 ກົດໝາຍ. ແລ້ວທ່ານສາມາດເຂົ້າໄປ Lao Official Gazette ໃໝ່ມາ ຈົດໝາຍລັດຖະການ ນິຕິກຳລັດຖະການລາວ ມີຊື່ໝົດດອກ. ທ່ານສາມາດໄປເປັນສະມາຊິກຢູ່ຫັ້ນ ກົດໝາຍຫຍັງອອກໃໝ່ໆ ຂ້າພະເຈົ້າກໍຮູ້ເນາະ ເພິ່ນຈະເອົາເຂົ້າຫັ້ນ. ສະນັ້ນຂໍ້ມູນອັນນີ້ຂ້າພະເຈົ້າເອົາມາຈາກສະພາແຫ່ງຊາດ ເພາະວ່າຂ້າພະເຈົ້າ ເວລາຂ້າພະເຈົ້າສອນເລື່ອງສະພາແຫ່ງຊາດ. ສະນັ້ນເວລາກົດໝາຍເພິ່ນແບ່ງເປັນສາມຂະແໜງການຢູ່ສະພາແຫ່ງຊາດ ແຕ່ວ່າຢູ່ໃນຈົດໝາຍລັດຖະການເພິ່ນແບ່ງຫຼາຍຂະແໜງການ ຂ້າພະເຈົ້າຍັງສັບສົນຢູ່ ເປັນໂລດອອກບໍ່ໄດ້. ສະນັ້ນເວລາທ່ານຢາກຮູ້ວ່າກົດໝາຍໂຕນີ້ມັນເວົ້າແນວໃດ ແມ່ນເພິ່ນ ດຽວນີ້ເພິ່ນເຜີຍແຜ່ເນາະ. ສະໄໝຂ້າພະເຈົ້າຂຽນບົດນີ້ ສ່ວນຊິໄປຂໍຂໍ້ມູນກົດໝາຍນີ້ ໂອ້ ຮາກແຕກຮາກຕຳນະ ໄປລໍຊື້ ສ່ວນຊິໄດ້ຫົວໜຶ່ງຫົວໜຶ່ງ ແຕ່ລະຫົວທີ່ກ່ຽວຂ້ອງກັບອັນທຸລະກິດຫັ້ນນະ ເພື່ອຊິເອົາມາແປໃສ່ວຽກທຸລະກິດ. ເຂດຄຸ້ມຄອງຂອງລັດ ເຂດເສດຖະກິດເນາະ ມະຕິຂອງສະພາກໍຖືວ່າແມ່ນນິຕິກຳເນາະ ມະຕິຂອງຄະນະປະຈຳສະພາ ລັດຖະບັນຍັດແມ່ນປະທານປະເທດເປັນຜູ້ອອກເນາະ. ອັນນີ້ໃຫ້ຮູ້ໂລດ. ດຳລັດລັດຖະບານ ມະຕິຂອງລັດຖະບານ ຄຳສັ່ງ ຂໍ້ຕົກລົງ ຄຳສັ່ງ ຂໍ້ຕົກລົງ ແລະ ຄຳແນະນຳຂອງລັດຖະມົນຕີ. ກໍລະນີເຮົາກຳລັງຊິປະກອບທຸລະກິດຢູ່ ສປປ ລາວນີ້ ເຮົາຕ້ອງໄດ້ຜ່ານກະຊວງການຄ້າ ແລະ ອຸດສາຫະກຳຢູ່ໃນສາຍນັ້ນ ແລະ ເວັບໄຊມັນແມ່ນເວັບໄຊ Lao Trade Portal ເນາະ Lao Trade. ດຽວຈັກໜ້ອຍຂ້າພະເຈົ້າຊິເດໂມໃຫ້ເບິ່ງ. ອັນນີ້ແມ່ນລະດັບຂອງຄວາມສັກສິດຂອງກົດໝາຍເດ້ເນາະ. ມາຮອດບ້ານ ມີລະບຽບບ້ານ ລະບຽບບ້ານບອກວ່າຕ້ອງເກັບເງິນເທົ່ານີ້ ທ່ານໄດ້ໄປຕັ້ງຂໍ້ພິຈາລະນາວ່າທຸລະກິດເຮົາໄປຕັ້ງຢູ່ບ້ານນັ້ນ ແລ້ວໄປຊອກຂໍ້ມູນມາໃສ່ແຜນທຸລະກິດ ມາໄລ່ເງິນໃສ່ບໍ່ ວ່າຄ່າໃຊ້ຈ່າຍ ໄດ້ວິເຄາະບໍ່? ແມ່ນແຕ່ໄປເຊັນໃບຢັ້ງຢືນຢູ່ນີ້ ແຕ່ລະບ້ານຄືກັນບໍ່? ນະ ອັນນີ້ແມ່ນສິ່ງທີ່ຂ້າພະເຈົ້າເວົ້າເປັນໃຫ້ທ່ານເລືອກໄກດ໌ໄລນ໌ແຕ່ລະ ແຖວນີ້ນີ້ ແຖວນີ້ນີ້ຂໍ້ມູນທ່ານຕ້ອງມີເດ້ ໂຕເດັ່ນໆມັນນະ. ແລ້ວໂຕນີ້ຕໍ່ໄປເດີ ຖ້າທ່ານເຂົ້າອັນນັ້ນ ຈົດໝາຍລັດຖະການລາວນີ້ນະເນາະ ເວັບໄຊທີ່ຂ້າພະເຈົ້າຊິແນະນຳ ຕໍ່ໄປນີ້ ນິຕິກຳຕ່າງໆ ເຂົາຊິອັບໂຫຼດເຂົ້າໄປໄວ້ໃນຫັ້ນໝົດ ທີ່ເປັນນິຕິກຳ ແລະ ກົດໝາຍຂອງລາວເນາະ. ສະນັ້ນເວລາທ່ານຊິເຂົ້າໄປກະຊວງໃດ ທ່ານກໍຈະຕ້ອງໄດ້ໄປຊອກຫາກົດໝາຍ. ອັນນີ້ວິທີການສ້າງກົດໝາຍນີ້ ຂ້າພະເຈົ້າຊິບໍ່ເວົ້າເນາະ. ແລະ ກົດໝາຍທີ່ວ່າທ່ານ ເວລາທ່ານຊິເລືອກປະກອບທຸລະກິດຫັ້ນນະເນາະ ທ່ານຕ້ອງອ່ານໂຕນີ້ວ່າມັນມີຈັກໂຕເນາະ. ຕົວຢ່າງ ກົດໝາຍວ່າດ້ວຍຫັດຖະກຳ ຖ້າທ່ານເປັນຜະລິດຕະພັນທ່ານກ່ຽວຂ້ອງກັບຫັດຖະກຳ ຕ້ອງໄດ້ອ່ານເນາະ. ແຕ່ວ່າໂຕຫຼັກໆນີ້ແມ່ນໂຕນີ້ເດີ ກົດໝາຍວ່າດ້ວຍວິສາຫະກິດກ່ອນ ເລີ່ມຕົ້ນທີ່ໂຕນີ້ກ່ອນ. ບາດນີ້ທຸລະກິດທ່ານນັ້ນ ຢູ່ໃນແຜນທຸລະກິດນັ້ນ ຂຽນປະເພດໃດ ຂຽນເລື່ອງຫຍັງເນາະ ຂຽນເລື່ອງຫຍັງ ທ່ານສາມາດເອົາເຂົ້າໄປເຖິງຂະແໜງການນັ້ນໄດ້ເນາະ. ເຮົາຕ້ອງເບິ່ງວ່າທຸລະກິດເຮົານະ ຜະລິດຕະພັນເຮົາກ່ຽວຂ້ອງກັບອັນນັ້ນ ກົດໝາຍຕົວໃດຢູ່ເດ້. ຊັ້ນມາເວົ້າເລື່ອງກົດໝາຍໃນການສ້າງຕັ້ງວິສາຫະກິດນີ້ ມັນມີຕົວນີ້ ເວລາທ່ານເລືອກຢູ່ໃນມາດຕາທີ 24 ໝາຍຄວາມວ່າເວລາທ່ານໄປຍື່ນຟອມເດີ ຍື່ນຟອມອັນ ຫ້ອງການຂຶ້ນທະບຽນວິສາຫະກິດນີ້ ຂອງການຄ້າຕ້ອງກວດເບິ່ງວ່າປະເພດທຸລະກິດນັ້ນ ຢູ່ໃນບັນຊີຄວບຄຸມ ແລະ ຫຼືບໍ່ຢູ່ໃນບັນຊີຄວບຄຸມ ເອີ້ນ negative list ຫຼືວ່າ positive list ເອີ້ນເນາະ. ເຂົາຈະມາເຊັກເຈົ້າກ່ອນ ຕົວຢ່າງຜະລິດຕະພັນເຈົ້າເປັນອັນໄວອີໂກ້ນະ ໄວອີໂກ້ເນາະ ເວລາເຈົ້າໄປຍື່ນທະບຽນນະ ເຂົາຈະມາເຊັກໂລດວ່າຫົວຂໍ້ທຸລະກິດເຈົ້າຫັ້ນນະ ມັນຢູ່ໃນອັນນັ້ນຫຼືບໍ່ ຢູ່ໃນວ່າເປັນຢູ່ໃນຄວບຄຸມຫຼືບໍ່ໃນຄວບຄຸມ. ຖ້າຫາກວ່າບໍ່ຢູ່ໃນການຄວບຄຸມເນາະ ຖ້າຫາກວ່າບໍ່ຢູ່ໃນການຄວບຄຸມ ເຈົ້າໜ້າທີ່ທະບຽນວິສາຫະກິດຂະແໜງການການຄ້າຕ້ອງພິຈາລະນາການອອກທະບຽນວິສາຫະກິດ ໃຫ້ວິສາຫະກິດນັ້ນຢ່າງຊ້າບໍ່ເກີນ 10 ວັນ. ໜັງສືເຈົ້າຄົບໄດ໋ ຄວາມໝາຍເດີ ຍັງຊິໄປເວົ້າໜັງສືເຈົ້າຄົບເບິດຫັ້ນນະ ໄປຖືກຫົວຂໍ້ເດີ 10 ວັນລັດຖະການ ໝາຍຄວາມວ່າ 2 ອາທິດເນາະ ແປງ່າຍໆເນາະ ເພາະວ່າເສົາອາທິດເພິ່ນບໍ່ເຮັດການເດ້. ນັບແຕ່ວັນໄດ້ຮັບຄຳຮ້ອງຂຶ້ນທະບຽນ ໝາຍຄວາມວ່າຄຳຮ້ອງທີ່ວ່າທ່ານເອົາໄປຍື່ນຫ້ອງການຈົດທະບຽນປຶບເນາະ ປຶບ ແລ້ວແມ່ນເພິ່ນຈະໃຫ້ເຈົ້າໃບຫຍັງເກາະ ໃບຫຍັງ ໃບຫຍັງ ໃບນັດ ໃບນັດເນາະ ວ່າໃຫ້ໂທເອົາເດີ ຕ່າງໆເນາະ ຜູ້ໃດເຄີຍໄປຍື່ນ ໂທເອົາເດີ ໄປຍື່ນ ເວລາໄປຍື່ນ ບາງເທື່ອບໍ່ຮູ້ວ່າເວລາທ່ານໄປຍື່ນນະ ຂ້າພະເຈົ້າກໍບໍ່ໄດ້ໄປເບິ່ງໄປຍື່ນຕົວຈິງຈັກເທື່ອດອກເນາະ ເວລາໄປຍື່ນຫັ້ນນະ ເຂົາໄດ້ອ່ານຫຍັງ ກວດເຫັນກ່ອນບໍ່ ວ່າຄົບບໍ່ ໜຶ່ງຄົບເອກະສານ ຫຼືວ່າເຂົາກວດວ່າເນື້ອໃນບາງອັນນະບໍ່ຖືກລະ ໃຫ້ເຈົ້າສົ່ງຄືນ ໄດ້ກວດບໍ່? ຮະ? ມີຄົນໄດ້ຍື່ນບໍ່? ເຂົາກວດບໍ່? ກວດເນາະ ຫຼືວ່າກວດ ແຕ່ວ່າອັນຕະລາຍທີ່ສຸດເດ້ ສົມມຸດວ່າເພິ່ນວ່າ ຮັບປຶບ ເອົາໄວ້ປຶບ ມາແລ້ວກໍວ່າ ໂທເຂົ້າມາ ໂອ້ ເອກະສານເຈົ້າບໍ່ຖືກ ນັ້ນໝາຍຄວາມວ່າເປັນເລີ່ມຕົ້ນໃໝ່ໄດ້ອີກ 10 ວັນອີກເດ້ ຕ້ອງໄດ້ຍື່ນໃໝ່ ແມ່ນບໍ່? ເອກະສານເຈົ້າບໍ່ຖືກຢ່າງ ອັນນີ້ແມ່ນວິທີທີ່ອາຈານຢາກບອກວ່າ ຂໍໃຫ້ເພິ່ນກວດ ຂໍໃຫ້ເພິ່ນກວດຊ່ອຍວ່າມັນຖືກ ເພິ່ນຊິກວດຊ່ອຍໄດ້ບໍ່? ເອກະສານເຈົ້າບໍ່ຖືກ ເຈົ້າເອົາມາໃໝ່ ມາຍື່ນນີ້ ເພິ່ນວ່າ ໂອ້ ເອກະສານເຈົ້າບໍ່ຖືກນີ້ ບໍ່ຕົກໃນເງື່ອນໄຂ ບໍ່ໄດ້ເຂົ້າພິຈາລະນາ. ກໍລະນີມັນຖືກເງື່ອນໄຂໝົດເດ້ ອັນນີ້ເວົ້າໃນພາບທີ່ດີເດ້ ເພາະວ່າຂອງເຮົານີ້ແມ່ນຢາກໃຫ້ມັນປະກອບໄດ້ເນາະ ອັນແມ່ນນະໂຍບາຍລວມ ກົດໝາຍມັນບອກໄວ້ຈັ່ງຊັ້ນ. ໃນກໍລະນີທີ່ທ່ານເຫັນປະເພດທຸລະກິດນັ້ນຂຶ້ນທະບຽນວິສາຫະກິດ ຫາກຢູ່ໃນບັນຊີທຸລະກິດຄວບຄຸມ ບັນຊີຄວບຄຸມເອີ້ນ negative list ຄວບຄຸມ ຂະແໜງການຄ້າຕ້ອງສົ່ງໃຫ້ຂະແໜງການທີ່ກ່ຽວຂ້ອງ ໝາຍຄວາມວ່າເພິ່ນມີບັນຊີຄວບຄຸມໝົດດອກ ຢູ່ໃນເວັບໄຊມີເດີ ຊື່ທຸລະກິດທີ່ວ່າ ສົມມຸດຖ້າທ່ານໄປຕັ້ງບໍລິສັດກໍ່ສ້າງເນາະ ຫຼືວ່າອັນບໍລິສັດອັນທີ່ກ່ຽວຂ້ອງກັບຂະແໜງການຫັ້ນນະ ເພິ່ນຈະເອົາມາປຶບ ແລ້ວແມ່ນເພິ່ນຈະບອກວ່າໃຫ້ເອົາໄປຕໍ່ເນາະ. ຂະແໜງການດັ່ງກ່າວຈະຕ້ອງພິຈາລະນາ ໝາຍຄວາມວ່າໄປ 10 ວັນລັດຖະການ ເວັ້ນເສຍແຕ່ປະເພດທຸລະກິດນັ້ນຕ້ອງກວດສອບຜ່ານທາງດ້ານເຕັກນິກວິຊາການກວ່ານັ້ນ. ໝາຍຄວາມວ່າແຜນທຸລະກິດຂອງທ່ານຫັ້ນນະ ໄອເດຍທຸລະກິດຂອງທ່ານທີ່ຂຽນໄວ້ຫັ້ນນະ ມັນຕ້ອງເອົາໄປຂະແໜງການທີ່ກ່ຽວຂ້ອງນີ້ໄປກວດ. ຢ່າງສົມມຸດວ່າເປັນບໍລິສັດຈັດຫາງານ ໄປກະຊວງຫຍັງ? ກະຊວງແຮງງານ ແຮງງານສະຫວັດດີການສັງຄົມ ແຮງງານສະຫວັດດີການສັງຄົມຈະມາເຊັກວ່າເຈົ້າຖືກເງື່ອນໄຂຫຼືບໍ່ ໄດ້ຫຼືບໍ່ໄດ້ ເຈົ້າຕ້ອງໄດ້ຕອບເດີ ຕ້ອງໄດ້ຕອບ. ແຕ່ວ່າຖ້າມັນຕ້ອງມີອັນຫຍັງກໍໃບໄອເດຍທຸລະກິດ ເຈົ້າຕ້ອງໄດ້ມາເຮັດການຄົ້ນຄວ້າອີກຕື່ມ ຢ່າງຈະຄາຢູ່ບໍ່ນີ້ ຄາຢູ່ບໍ່ນີ້ເດ້ນີ້ ຂອດໄປອີກ ຂອດໄປຂະແໜງການນະ ຕົວຢ່າງຫັດຖະກຳ ຕົວຢ່າງ ຈະຊິໄປໃສ ໄປຢູ່ການຄ້າເລີຍ ໂອເຄ ກໍມັນມີລິສທີ່ວ່າເປັນເງື່ອນໄຂຕັ້ງເລີຍ. ສະນັ້ນເວລາທ່ານຊິໄປເລືອກຕັ້ງໃສ່ຊື່ບໍລິສັດໃສ່ຫຍັງນະ ທ່ານຕ້ອງໄດ້ເບິ່ງຢູ່ໃນຫັ້ນຄືກັນ. ໂຕທີຫ້າ ຂະແໜງການຈະພິຈາລະນາກ່ຽວກັບການອອກທະບຽນວິສາຫະກິດຢ່າງນັ້ນ ບໍ່ໃຫ້ເກີນ 3 ວັນລັດຖະການ. ຖ້າມັນຢູ່ໃນລິສຂອງກະຊວງນັ້ນແລ້ວວ່າ ໂຕນີ້ມັນເປັນບຸລິມະສິດສົ່ງເສີມຂອງກະຊວງຢູ່ແລ້ວເນາະ ເປັນໃຫ້ເລີຍ ພາຍໃນ 3 ວັນ. ຖ້າວ່າບໍ່ໃຫ້ເນາະ ຖ້າບໍ່ອອກທະບຽນວິສາຫະກິດນັ້ນ ຕ້ອງຕອບເປັນລາຍລັກອັກສອນເດ້ເນາະ ຕ້ອງເວົ້າເຫດຜົນໃຫ້ຂ້ອຍຟັງວ່າຂ້ອຍຕ້ອງເຫດຜົນບໍ່ໃຫ້ຍ້ອນຫຍັງ. ເພິ່ນຈະຕ້ອງຕອບວ່າເຫດຜົນທຸລະກິດຂອງເຈົ້ານີ້ ເພິ່ນຍັງສະຫງວນໄວ້ຢູ່ບໍ່ ຫຼືຫຍັງ ຕ້ອງໄດ້ຕອບເປັນລາຍລັກອັກສອນ ເພາະວ່າເພິ່ນຊິກວດກາໄດ້ວ່າ ເພາະວ່າມັນຊິມີການກວດກາໄດ້ວ່າ ເຈົ້າໜ້າທີ່ທະບຽນວິສາຫະກິດກັບຂະແໜງການທີ່ກ່ຽວຂ້ອງມີອັນນີ້ບໍ່ ເພາະວ່າມັນມີອັນນັ້ນ ອັນນີ້ບໍ່ ມັນມີສາກົນເຂົາກໍມາກວດຄືກັນເດ້ ມາກວດວ່າຖ້າ doing business in Laos ນີ້ນະເນາະ ມັນຊິມີຂອດຫຍັງທີ່ຄາ. ໂຕທີເຈັດ ບັນຊີທຸລະກິດປະເພດຄວບຄຸມ ຫຼື ໃຊ້ເວລາກວດສອບຜ່ານທາງດ້ານເຕັກນິກ ຫຼື ຍາວນານກວ່ານັ້ນ ຕ້ອງໄດ້ຮັບການຮັບຮອງຈາກລັດຖະບານ. ມັນບໍ່ມີລິສຢູ່ໃນຫັ້ນເດ້ ຢູ່ໃນລິສທີ່ເພິ່ນຄວບຄຸມຢູ່ກະຊວງເພິ່ນຫັ້ນນະເນາະ. ແລ້ວກໍຖືວ່າມັນເປັນເລື່ອງໃໝ່ຕົວຢ່າງ ຈະຕ້ອງໄດ້ຮັບການຮັບຮອງຈາກລັດຖະບານ. ຄືລົດຫຍັງກໍ ລົດຫຍັງກໍ ລົດໄຟຕົວຢ່າງ ຜູ້ໃດຊິໄປກໍ່ຕັ້ງເລີຍ ຊິໄປໄດ້ເລີຍບໍ່? ບໍ່ ເພາະມັນເປັນເລື່ອງໃໝ່ເດ້ ເຮົາບໍ່ເຄີຍມີທຸລະກິດເລື່ອງ ຫຼືວ່າມີອັນບໍລິສັດລົດໄຟມາ ສປປ ລາວ. ແລ້ວອັນນີ້ເປັນເອກະສານ ເອກະສານທີ່ວ່າເວລາທ່ານຊິເລືອກນະ ທ່ານສາມາດເຂົ້າລິງຕ່າງໆຢູ່ໃນຫັ້ນ. ເອກະສານປະຫວັດ ປະຫວັດຂອງຜູ້ລົງທຶນ, ແບບຟອມຂຶ້ນທະບຽນວິສາຫະກິດ, ຄຳຮ້ອງຂຶ້ນທະບຽນວິສາຫະກິດໃໝ່. ມັນມີສາມສະເຕັບໃຫຍ່ໆເນາະ. ສະເຕັບທີສອງເນາະ ເຮົາກໍຕ້ອງເອົາໜັງສືນັ້ນໄປຍື່ນອັນພະແນກອາກອນເນາະ ລົງທະບຽນອາກອນເນາະ ກໍເລີ່ມສ້າງໃບນັ້ນ ເອີ້ນໃບສະຫຼຸບຊັບສົມບັດ ໃບລາຍງານຜູ້ໄດ້ຮັບການເງິນຫັ້ນເນາະ ແລ້ວກໍມີອັນ ມີ list of personnel staff employed ໝາຍຄວາມວ່າເວລາເຈົ້າແຕ່ງຕັ້ງພະນັກງານຜູ້ໃດຢູ່ໃນບໍລິສັດ ມີໃຜແດ່ ເຈົ້າຕ້ອງໄດ້ບອກໃນນັ້ນ. ຂັ້ນຕອນທີສາມ ຂັ້ນຕອນທີສາມ copy ໃບທະບຽນວິສາຫະກິດ ແລ້ວກໍອອກ tax certificate ໃບທະບຽນເສຍອາກອນເນາະ ເຂົ້າໃຈເນາະ. ແຕ່ວ່າໃນກົດໝາຍມັນມີໂຕໜຶ່ງເດີ ຂ້າພະເຈົ້າຈື່ບໍ່ຜິດເດີ ເວລາເຮົາຊິປະກອບທຸລະກິດນະ ເຮົາບໍ່ຟ້າວໄປຂຶ້ນທະບຽນອາກອນເທື່ອ ເພາະບາງເທື່ອມັນມີຊ່ວງ ບາງເທື່ອມັນເປີດໃຫ້ຊ່ວງທົດລອງ 3 ເດືອນເນາະ ບາງທຸລະກິດເຮັດເປັນປີ ນີ້ກໍພວກລັກລອບ ເປັນປີຍັງບໍ່ໄດ້ທະບຽນອາກອນ ເຮັດໄປແລ້ວຈົນວ່າໄດ້ເງິນປີທຳອິດນີ້ກໍແພງແລ້ວນະ. ສະນັ້ນ ສົມມຸດວ່າຖ້າເຂົາມາກວດກໍຖືວ່າຜິດກົດໝາຍເນາະ ແລ້ວເຂົາກໍຊິມາໄລ່ເຊັກຊຸມເຈົ້າແຫຼະເນາະ ອາກອນຕ້ອງເກັ່ງ ຕ້ອງພະຍາຍາມນຳໃຫ້ໄດ້ ອາຈານຊິໄດ້ເງິນ. ແຕ່ວ່າເວລາພວກເຈົ້າໄປເຮັດນະ ພວກເຈົ້າກໍຕ້ອງຫາຊ່ອງວ່າງນີ້ໃຫ້ໄດ້. ມັນມີຜົນປະໂຫຍດຂອງເຮົາເດ້ ບາງເທື່ອມັນມີນະໂຍບາຍຂອງກົດໝາຍບອກວ່າ ເຈົ້າສາມາດເຮັດທົດລອງໄດ້ໄປ 3 ເດືອນກ່ອນ ແລ້ວເຈົ້າຄ່ອຍໄປເຮັດອັນ ໃນກົດໝາຍບໍ່ໄດ້ມີເລີຍ. ຮະ? ໃນກົດໝາຍບໍ່ໄດ້ຂຽນໄວ້. ມີເດ້ ມີເດ້ ທົດລອງເຮັດ 3 ເດືອນກ່ອນ. ບາງກົດໝາຍທ້ອງຖິ່ນນະເນາະ ຢູ່ໃນຂັ້ນເມືອງກໍແລ້ວແຕ່ ຂັ້ນໂຕລວມຈັ່ງຊີ້ເນາະ ແຕ່ວ່າຂ້ອຍຢາກສົ່ງເສີມຢູ່ບ່ອນນັ້ນ ບ່ອນໃດບ່ອນໜຶ່ງນະ ບາງທຸລະກິດເຂົາໃຫ້ ບໍ່ໄດ້ຈົດທະບຽນ. ຕົວຢ່າງຄືນ້ອງເອງເຈີເນາະ ແຕ່ວ່າກິດຈະການທີ່ນ້ອງເຮັດແມ່ນລັດຖະບານສົ່ງເສີມ ແຕ່ວ່ານ້ອງໄປລົງທະບຽນ ນ້ອງໄປທົດລອງ ໄປຈົດທະບຽນແລ້ວກໍໄປຈ່າຍແທນ. ອ່ານກົດໝາຍຢູ່ຫັ້ນບໍ່ມີຫວາ? ຄືບໍ່ໄດ້ ແລ້ວຕົວທົດລອງແມ່ນເຈລະຈາ ຫຼືວ່າເຈລະຈາ ເພິ່ນຊິບໍ່ໃຫ້ທົດລອງ. ຂ່າວຮ້າຍເດີສຳລັບລາວຜູ້ປະກອບການທີ່ລິເລີ່ມທຸລະກິດປັດຈຸບັນ ເຮົາຈະບໍ່ມີຂໍ້ຍົກເວັ້ນດ້ານການພາສີນຳເຂົ້າເລື່ອງເຄື່ອງຈັກການຜະລິດ. ມີແຕ່ວ່າຖ້າຢາກເຮັດ ຊຸມື້ນີ້ຕ້ອງໃສ່ຊື່ຄົນຕ່າງປະເທດ ເພາະວ່າມັນມີການຍົກເວັ້ນ 3 ມາ 5 ປີ. ອັນນີ້ເປັນຂ່າວຮ້າຍສຳລັບຄົນລາວ ເປັນຂ່າວດີສຳລັບນັກລົງທຶນ. ອັນນີ້ຜູ້ໃດຢູ່ໃນສາຍນີ້ກໍຄວນພິຈາລະນາທີ່ລົງທຶນກັບເຮົາ ຜູ້ປະກອບການພາຍໃນນີ້ ຊິໃໝ່ກໍຢ່າ ຊິເກົ່າກໍຢ່ານີ້ນະ ໃນກໍລະນີຊິເລີ່ມທຸລະກິດ ຊິເລີ່ມອອກເຄື່ອງຈັກການຜະລິດນຳເຂົ້າ ຈະໄດ້ເສຍພາສີ ບໍ່ມີການຍົກເວັ້ນ. ແຕ່ວ່າຈະຈົດທະບຽນຜ່ານວ່າຂ້ອຍເປັນບໍລິສັດລົງທຶນຕ່າງປະເທດ ຕົວນີ້ຈະໄດ້ຟຣີພາສີນຳເຂົ້າ. ນີ້ເປັນຄວາມແຕກຕ່າງລະຫວ່າງດຽວນີ້ ແນ່ໃຈບໍ່ວ່າລັດຖະບານຈະສົ່ງເສີມຜູ້ປະກອບການພາຍໃນໃຫ້ເກີດຂຶ້ນ ຫຼືວ່າຈະສົ່ງເສີມແຕ່ຜູ້ປະກອບການຕ່າງປະເທດເທົ່ານັ້ນ? ອັນນີ້ມັນເປັນຂໍ້ປຽບທຽບແລ້ວ ມັນເກີດແລ້ວ. ທີ່ຈິງແລ້ວມັນມີຢ່າງຊີ້ອີກເດີ. ທ່ານອາດຈະບໍ່ຮູ້ ຢ່າງຂໍຍົກເວັ້ນ 1% ນັ້ນນະເນາະ ມັນມີເຫດການທີ່ວ່າທຸລະກິດທີ່ວ່າໃຊ້ຈັງຫວະ 1% ຜູ້ແລ່ນໄດ້ກໍໄດ້ເນາະ ຜູ້ບໍ່ໄດ້ກໍບໍ່ໄດ້ ກໍເລີຍເພິ່ນສັ່ງຕັດອອກ ຕັດແລ້ວ. ແຕ່ວ່າຖ້າຕ່າງປະເທດກໍຍັງຖືວ່າໄດ້ໃຊ້ຢູ່ ຍັງໄດ້ໃຊ້ຢູ່ ຜູ້ປະກອບການພາຍໃນມັນກໍບໍ່ໄດ້. ຂໍ້ມູນໃໝ່ ໜ້າສົນໃຈ. ໃນຊ່ວງນີ້ບໍ່ດີ ກໍຕ້ອງນຳເຂົ້າຢູ່ ເພາະວ່າເຂົາຊິເກັບພາສີໃຫ້ໄດ້ຕາມເປົ້າ. ເວລາທ່ານໄປກໍ່ຕັ້ງທຸລະກິດນີ້ເນາະ ເຮົາກໍຕ້ອງເບິ່ງເປັນນໍຕີກັບອັນນັ້ນເນາະ. ອັນນີ້ຂ້າພະເຈົ້າເວົ້າກໍລະນີເກົາຫຼີເດ້ ອັນນີ້ມັນບົດຮຽນຂອງເກົາຫຼີ ຂ້າພະເຈົ້າໄປຮຽນ ກໍລະນີຂອງເກົາຫຼີນີ້ ເຂົາເວົ້າເລື່ອງໂຕນີ້ເດີ. ຕົວຢ່າງ ສົມມຸດວ່າເຈົ້າໄປກັອບປີ້ໄອເດຍ